ະພາວະການຂາດດຸນການຄ້າຂອງລາວຕໍ່ໄທ ມີທ່າອ່ຽງລົດລົງຢ່າງຕໍ່ເນື່ອງ, ໃນຂະນະທີ່ການສົ່ງກະແສໄຟຟ້າຂອງລາວໄປໄທຍັງສືບຕໍ່ເພີ່ມຂຶ້ນໃນປີ 2018 ນີ້, ແຕ່ຄາດວ່າຈະຫຼຸດລົງໃນປີ 2019 ຊຶ່ງ ຊົງລິດ ໂພນເງິນ ນັກຂ່າວ VOA ຈະມີລາຍງານຈາກບາງກອກມາສະເໜີທ່ານ. ກະຊວງການຄ້າຂອງໄທລາຍງານວ່າ ການຄ້າລະຫວ່າງໄທກັບລາວໃນຊ່ວງເດືອນມະກະລາຫາສິງຫາ 2018 ນີ້ ມີມູນຄ່າລວມ 144,223.46 ລ້ານບາດ ຫຼື 4,376 ລ້ານໂດລາສະຫະລັດ, ໂດຍເພີ່ມຂຶ້ນຈາກໄລຍະດຽວກັນໃນປີ 2017 ຄິດເປັນອັດຕາສະເລ່ຍ 5.71 ເປີເຊັນ. ໃນນີ້ກໍເປັນການນຳສິນຄ້າໄທເຂົ້າມາລາວ 89,838.83 ລ້ານບາດ ແລະ ລາວສົ່ງສິນຄ້າໄປໄທ 54,384.63 ລ້ານບາດ, ຊຶ່ງເຮັດໃຫ້ລາວຂາດດຸນການຄ້າຕໍ່ໄທໃນມູນຄ່າລວມ 35,454.2 ລ້ານບາດ, ແຕ່ກໍຖືເປັນສະພາວະການຂາດດຸນການຄ້າທີ່ລົດລົງເຖິງ 9.68 ເປີເຊັນ ທຽບໃສ່ໄລຍະດຽວກັນໃນປີ 2017 ທີ່ຜ່ານມາ. ທັງນີ້ໂດຍສິນຄ້າທີ່ລາວນຳເຂົ້າຈາກໄທຫຼາຍທີ່ສຸດກໍຄື ສິນຄ້າອຸປະໂພກບໍລິໂພກ, ນ້ຳມັນເຊື້ອໄຟ ແລະ ສິນຄ້າກະສິກຳແປຮູບຕາມລຳດັບ, ໂດຍສະເພາະແມ່ນສິນຄ້າອຸປະໂພກບໍລິໂພກນັ້ນ ຖືເປັນພາກສ່ວນທີ່ເຮັດໃຫ້ລາວຕ້ອງຂາດດຸນການຄ້າຕໍ່ໄທຫຼາຍທີ່ສຸດ, ເພາະການຜະລິດສິນຄ້າໃນລາວຍັງບໍ່ທັນພຽງພໍກັບຄວາມຕ້ອງການທີ່ເປັນຈິງ, ທັງຍັງມີຄຸນນະພາບຕ່ຳ ແຕ່ກັບມີລາຄາສູງກວ່າສິນຄ້າໄທດ້ວຍ, ຈຶ່ງເຮັດໃຫ້ຄົນລາວພາກັນນິຍົມຊົມໃຊ້ສິນຄ້າໄທຫຼາຍກວ່າສິນຄ້າລາວ, ດັ່ງທີ່ຜູ້ບໍລິໂພກລາຍໜຶ່ງທີ່ໄດ້ເດີນທາງໄປຊື້ສິນຄ້າທີ່ໜອງຄາຍ ແລະ ອຸດອນທານີເປັນປະຈຳທຸກສັບດາ ໄດ້ໃຫ້ການຢືນຢັນວ່າ. ເພາະວ່າມັນມີສິນຄ້າຫຼາກຫຼາຍຢ່າງເນາະ ທີ່ປະເທດໄທ ຄືແບບມັນມີສິນຄ້າປະເພດທີ່ຢູ່ບ້ານເຮົາກະຊອກຊື້ບໍ່ໄດ້ ກໍເລີຍໄປຊອກຊື້ຢູ່ພຸ້ນ ມັນມີຄົບຫຼາຍຢ່າງຫຼາຍກວ່າ. ຄົນລາວແບບໄປພຸ້ນແລ້ວແບບມັນມີຫຼາຍສິ່ງຫຼາຍຢ່າງທີ່ເຮົາຢາກໄດ້ ແລະ ມັນກາຍເປັນຄວາມລຶ້ງເຄີຍ. ເລື່ອງລາຄາບໍ ເພາະວ່າບາງຢ່າງເນາະ ລາຄາຢູ່ບ້ານເຮົາມັນກໍຈະສູງກວ່າຢູ່ໄທ. ທາງດ້ານທ່ານ ສຸລິນທອນ ເລືອງຄຳສິງ ນັກວິຊາການອາວຸໂສດ້ານເສດຖະກິດຂອງທະນາຄານພັດທະນາເອເຊຍ ADB ສຳນັກງານປະຈຳ ສປປ ລາວ ຢືນຢັນວ່າ ການຂາດດຸນການຄ້າຕ່າງປະເທດຂອງລາວ ບໍ່ພຽງແຕ່ຈະເຮັດໃຫ້ເກີດບັນຫາການຕົກຕ່ຳລົງຂອງຄ່າເງິນກີບ ແລະ ອັດຕາເງິນເຟີ້ທີ່ປັບຕົວສູງຂຶ້ນເທົ່ານັ້ນ, ແຕ່ກໍຍັງໄດ້ສົ່ງຜົນກະທົບເຖິງທຶນສຳຮອງເງິນຕາຕ່າງປະເທດຂອງລາວ ທີ່ມີທ່າອ່ຽງລົດລົງຢ່າງຕໍ່ເນື່ອງອີກດ້ວຍ, ເພາະວ່າການຂາດດຸນການຄ້າຕ່າງປະເທດ ເຮັດໃຫ້ລາວຕ້ອງໃຊ້ເງິນຕາຕ່າງປະເທດຈຳນວນຫຼາຍ ເພື່ອຊຳລະລາຄາສິນຄ້າທີ່ນຳເຂົ້າຈາກຕ່າງປະເທດນັ້ນເອງ. ແຕ່ຢ່າງໃດກໍຕາມ, ດ້ວຍການສົ່ງອອກກະແສໄຟຟ້າຂອງລາວໃນປີ 2018 ທີ່ຄາດວ່າຈະເພີ່ມຂຶ້ນເຖິງ 8 ເປີເຊັນ ທຽບໃສ່ປີ 2017 ກໍຈະມີສ່ວນຢ່າງສຳຄັນໃນການຫຼຸດຜ່ອນການຂາດດຸນການຄ້າຕ່າງປະເທດຂອງລາວໃຫ້ເບົາບາງລົງໄດ້ໃນປີນີ້, ແຕ່ວ່າດ້ວຍເຫດເຂື່ອນເຊປຽນເຊນ້ຳນ້ອຍແຕກ ທີ່ເຮັດໃຫ້ລັດຖະບານລາວຕ້ອງດຳເນີນການກວດກາເຂື່ອນທີ່ກຳລັງກໍ່ສ້າງໃນທົ່ວປະເທດນັ້ນ ຍ່ອມຈະສົ່ງຜົນກະທົບຕໍ່ການສົ່ງອອກກະແສໄຟຟ້າຂອງລາວໃນປີ 2019 ຢ່າງຫຼີກລ່ຽງບໍ່ໄດ້, ດັ່ງທີ່ທ່ານ ສຸລິນທອນ ຢືນຢັນວ່າ. ການກໍ່ສ້າງບັນດາເຂື່ອນໄຟຟ້າຕ່າງໆ ສຳລັບປີ 2018 ກໍຍັງໄປຕາມແຜນ, ເຖິງວ່າລັດຖະບານຈະມີການຍຸຕິເພື່ອທົບທວນເບິ່ງຄຸນນະພາບ ຫຼືວ່າຄວາມສາມາດຕົວຈິງຂອງບັນດາເຂື່ອນ. ອັນນີ້ອາດຈະບໍ່ແມ່ນເກີດຂຶ້ນພາຍໃນ 2018, ມາດຕະການນັ້ນອາດຈະເລີ່ມເຂົ້າມາມີຜົນກະທົບປີ 2019. ກ່ອນໜ້ານີ້ ທ່ານ ສົມດີ ດວງດີ ຮອງນາຍົກລັດຖະມົນຕີ ແລະ ລັດຖະມົນຕີວ່າການກະຊວງການເງິນ ໄດ້ຍອມຮັບວ່າທຶນສຳຮອງເງິນຕາຕ່າງປະເທດຂອງລາວ ມີມູນຄ່າລົດໜ້ອຍລົງນັບແຕ່ທ້າຍປີ 2016 ເປັນຕົ້ນມາ, ໂດຍລົດລົງຈາກມູນຄ່າທີ່ທຽບທໍ່ກັບການນຳເຂົ້າສິນຄ້າຕ່າງປະເທດໄດ້ 5.3 ເດືອນ ເມື່ອທ້າຍປີ 2016 ລົງມາເປັນ 4.3 ເດືອນ ໃນທ້າຍເດືອນເມສາປີ 2018 ແລະ ບໍ່ເຖິງ 3 ເດືອນໃນປັດຈຸບັນ. ທັງນີ້ລັດຖະບານລາວກໍໄດ້ວາງແຜນການທີ່ຈະສົ່ງສິນຄ້າອອກໃຫ້ໄດ້ 5,015 ລ້ານໂດລາສະຫະລັດ ແລະ ຄຸມການນຳເຂົ້າສິນຄ້າໃຫ້ບໍ່ເກີນ 4,978 ລ້ານໂດລາສະຫະລັດ ໃນຕະຫຼອດປີ 2018 ນີ້, ຫາກແຕ່ກໍຄົງຈະເປັນຈິງໄດ້ຍາກຢ່າງຍິ່ງ. ລາຍງານຈາກບາງກອກ, ຊົງລິດ ໂພນເງິນ VOA.